ທ່ຽວບຸນພະເວດເດີທຸກຄົນເດີ. ມື້ນີ້ບ່າວທັດຈະພາທຸກຄົນມາທ່ຽວບຸນພະເວດ ຢູ່ບ້ານຫ້ວຍໄຜ່ ເມືອງສຸຂຸມາ ແຂວງຈຳປາສັກ. ບຸນພະເວດ ບຸນສະຫຼອງສິມນະທຸກຄົນ. ສິມຫຼັງນີ້ເລີຍ ກຳລັງຈະໄປແຫ່ພະເວດເຂົ້າເມືອງວ່າຊັ້ນ. ນີ້ແມ່ນ ສະຖານທີ່ນີ້ແມ່ນວັດບ້ານຫ້ວຍໄຜ່. ມື້ແລງຈະມີໝໍລຳເລື່ອງນຳເດີທຸກຄົນ. ນັ້ນແມ່ນລົດໝໍລຳເລື່ອງ ບ່ອນສ່ຽງຊີ. ໄປທຸກຄົນ ຕອນນີ້ເຮົາກໍກຳລັງຈະໄປແຫ່ພະເວດເຂົ້າເມືອງ. ຈັບຫຼານໄດ້ເດີ ຫຼານນ້ອຍໆ ອັນເສື້ອເຫຼືອງນີ້ ຢ້ານມັນຊິຫຼົງ ຄົນອື່ນບໍ່ຢ້ານດອກ. ສະບາຍດີ ສະບາຍດີຈ້າ ສະບາຍດີທຸກຄົນເດີ. ມື້ນີ້ແຫ່ບຸນພະເວດ ແຫ່ພະເວດເຂົ້າເມືອງ ບຸນບ້ານຫ້ວຍໄຜ່. ກຳລັງໄປພີ່ນ້ອງເອີຍ. ໃຊ່ ຢູ່ເກີບ່າວນີ້ ບໍ່ຕ້ອງໄປໄກຫຼາຍ. ແລະ ໝວດໝູ່ພົນທະຫານ ສະເດັດໄປຫາປ່າ ໃຫ້ບ່າວຄືນເມືອບ້ານ ໃຫ້ລູກຂໍນຳທອດ ຂໍວອນໄວ້ສາກ່ອນ ພໍ່ເອີຍ ບອກນິຄົມໃຫ້ທອດ ຢ່າ ຊາຍນ້ອຍ ຂ້າບ່າວເມືອ. ໄວຫຼາຍ ໄວຫຼາຍ. ຖ້າບໍ່ມີ ເບິ່ງບ່າວເດ້ໂຕນະ ໄປນຳພວກໃຜ. ຊາຍນ້ອຍ ຮອດເມືອງພິດບໍ່ແບກໄຂ່ ເລົ່າແມ່ພະຍາ ຄວາມພໍໃຈຂອງຂ້າ ຢາກເປັນສີຜູ້ໃນບ້ານ ໃຫ້ພໍ່ຜູ້ຕາບາດ ສາທອດ ລູກພໍ່ເອີຍ ໃຫ້ກະພຸດໂຕບາດ ສາທອດ ລູກພໍ່ເອີຍ. ບາດນີ້ເຮີ້ຍ ເຂົາຊິມາທັນທາງຫຼັງເລີຍເດ້ນີ້. ມີແຕ່ເດັກໆ ສ່ວນຫຼາຍຈະເນັ້ນເດັກນ້ອຍນະ ເຂົາຈະຝຶກໃຫ້ເດັກນ້ອຍຮູ້ ຜູ້ໃຫຍ່ບໍ່ຫຼາຍ. ຊິເປັນຫຍັງ? ຄົນເມືອງ ຄົນເມືອງ ບໍ່ເປັນຫຍັງ. ມັນຢູ່ທີ່ຈິດໃຈເຮົາດຽວນີ້ນະ ຈິດໃຈເຮົາສະອາດກັນແລ້ວ. ເທື່ອໜຶ່ງແລ້ວເທື່ອສອງບໍ່ຊ້ຳຕື່ມ ພັດພາກລູກອ່ອນນ້ອຍສະບອຍວິ່ງແລ່ນຕາມ ມາຖາມເຖິງເຈົ້າສັນດອນກະບໍ່ປາກ ມີແຕ່ສິ່ງຈາກເວົ້າຫາເລື່ອງໃສ່ພະນາ. ຖ້າວ່າຕົກລະຫວ່າງນີ້ ທຸກຍາກຍິ່ງເຫຼືອວິໄສທັດ ແຕ່ວ່າພາຍລຸນມາຫາກຊິດີເມື່ອໜ້າ. ໂຕນີ້ກະບໍ່ປານໃດນະ. ມື້ແລງພາກັນມາຫົດນ້ຳມົນເດີ. ກັນທີ 12 ກັນທີ 12 ສັງກະຕິວັນນີ້ຫາກໄດ້ຍິນເຫຼືອຫຼາຍ ສິ່ງທີ່ເຫຼືອຫາຍໄປກໍເອົາຄືນມາພ້ອມກັບພະເດຊເຈົ້າ ເຂົ້ານຳເມືອງ ບັນດາຄົນພາກເມືອງ ລຸກລົງລຸກຫຼານຊ່ວຍ ຢູ່ໃນໂຄງເກນແຜ່ນໂລກາທີ່ມາພາກເປັນໂລກ. ນີ້ສາວຈຸ່ມເພິ່ນພາບັກລືລົງມາເລາະຫຼິ້ນຢູ່ນີ້. ໄດ້ໃສ່ໃຫ້ຄົນເຮົາມາມ່ວນພີ່ນ້ອງ ຖອຍໜ້າຖອຍຫຼັງມັນໄປແບບມ່ວນໄປ. ກັນທີສາມບໍ່? ໂອ້ຍ ຕານີ້ເອົາກະໂປງບັກເຖົ້າບໍ່ ເຮັດຕານີ້ອາຍຸໃສກັນ. ກັນທີສາມກັບກັນທີ 11. ຍ່າງບໍ່ທັນເຂົາພີ່ນ້ອງເອີຍ. ຄາວນີ້ກໍໄດ້ຕິ ຄາວນີ້ແຫຼະ ເພາະວ່າເກີບທາງພຸ້ນມັນຫຼາຍ. ມັນນັ່ງເກັບ ມາ ມັນນັ່ງເກັບ ເກັບໄວ້ນຳມັນ. ເຈົ້າ ເອົາດີມ. ເອົາ ໄດ້ເບິດນີ້ ໄດ້ໃສກໍໄດ້.